ປັນຕາຢ້ານແທ້ເດ້ ມາອີກແລ້ວເດີພໍ່ແມ່ພີ່ນ້ອງເອີຍ ໃໝ່ໆສົດໆເດີ ວັນທີ 13 ເດືອນ 4 ປີ 2025 ນີ້ ມາອີກແລ້ວ ໜ້າມາອີກແລ້ວ. ສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຊົມທັງຫຼາຍ. ໂອ້ ເປັນຈັ່ງໃດນໍ ກຳລັງຈະຫຼິ້ນບຸນປີໃໝ່ປີນີ້ຫັ້ນ ມີພາຍຸເຂົ້າມາຕາມທີ່ກົມອຸຕຸນິຍົມອຸທົກກະສາດທີ່ເພິ່ນແຈ້ງມາອີ່ຫຼີໄດ໋ເນາະ. ເລີ່ມຕັ້ງແຕ່ມື້ວັນທີ 12 ກໍຄືມື້ວານນີ້ກໍເລີ່ມມີຝົນຕົກມີຫຍັງມາແລ້ວເນາະ. ໂດຍສະເພາະທາງພາກເໜືອນີ້ຄືພາບຈາກທາງບໍ່ເຕັນເນາະ ປະເທດລາວເຮົານີ້ແຫຼະ ທາງຊາຍແດນນະ ຫຼາຍຄົນຈະຮູ້ຈັກກັບແຖວໆນີ້ຢູ່ດີເນາະ. ກໍເປັນພາບຈາກເຟສບຸກຊື່ວ່າ ແອໂລ ຂາຍລົດຫົວລາກມືໜຶ່ງມືສອງບໍ່ເຕັນເນາະທຸກຄົນ. ມາແຕ່ໃສອີກ ຄືມາຫຼາຍແທ້? ປີໃໝ່ວ່າຊັ້ນ ນ້ຳມາບັກແຮງ. ໂອ້ ເປັນຕາຢ້ານແທ້ເດ້ ມາອີກແລ້ວເດີພໍ່ແມ່ພີ່ນ້ອງເອີຍ. ໂອ້ ເປັນການ ນ້ຳປາໄຫຼຫຼາກບໍ ນ້ຳປາໄຫຼມາແຕ່ພູແຕ່ຫຍັງເນາະ ໄຫຼມາໃສ່ແຖວໆດ່ານ ແຖວໆຈຸດທີ່ມີການຂົນສົ່ງອີ່ຫຍັງ ທີ່ດ່ານພາສີເນາະ ບໍ່ ແຖວໆນີ້ເອີ້ນນະ. ກໍເຫັນເຂົາເຈົ້າເອົາລົງພາຍໃນມື້ນີ້ເລີຍນະທຸກຄົນ ວັນທີ 13 ເມສາ ປີ 2025 ນີ້ເນາະ. ກໍຝົນກຳລັງຕົກຢູ່ທາງພາກເໜືອ ບໍ່ວ່າຈະເປັນແຖວໆຫຼວງພະບາງ ອຸດົມໄຊ ຂຶ້ນໄປ ຝົນກໍຕົກໄດ໋ຕອນນີ້ນະ. ກໍຈັ່ງໃດ ປີນີ້ບຸນປີໃໝ່ລາວເຮົາອາດຈະບໍ່ໄດ້ຫົດນ້ຳກັນບໍ່ນະ ນ້ຳຝົນຊິມາຫົດເນາະ. ແຕ່ຖ້າຫຼິ້ນກໍອາດຈະມີສະຕິລະວັງຕົວໃນການຫຼິ້ນເນາະທຸກຄົນ. ດຽວປ້າດາວິນໃຫ້ເບິ່ງພາບ. ໂອ້ ໄປຈັ່ງໃດນີ້? ພີ້ ມັນອອກມາແຕ່ສາງພີ້ ອອກມາແຕ່ໄອຊີດີພີ້. ຕາຍ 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 ຕາຍ. ໂອ້ ໂອ້ ເດ້ ສາງໄອຊີດີນີ້ເຫັນບໍ່? ມາອີກແລ້ວ ມາອີກແລ້ວ. ອອກມາແຕ່ສາງພຸ້ນ ນ້ຳອອກມາແຕ່ສາງໄອຊີດີພີ້. ໂອ້